ໂລດເນາະ. ອັນນີ້ຮອດແລ້ວນ້ຳເນາະ. ຮອດແຕ່ບໍ່ຫຼາຍ ຫຼາຍໃນຄວາມໝາຍ ຄັນເຮົາເຊົານີ້ມັນກະໄດ້ບໍ່ຫຼາຍເນາະ. ເອີ ມັນກະໄດ້ 22 ແມັດ. ໂອ້ 30 ປາຍພຸ້ນແລ້ວ. ອັນນີ້ກະຫາໄດ້ 22 ແມັດ 30 ປາຍ. ໂອ້ ຍັງອີກຫຼາຍເຕີບເນາະ ແມ່ນດອກ ກະຍັງອີກ 10 ປາຍ. ເຮົາກະຈົ່ງໃຫ້ມັນກະພໍໃສ່ນະ ກະບໍ່ໄດ້ກະໃສ່ບໍ່ໝົດ. ໂອ້ ໃສ່ບໍ່ໝົດເນາະ. ເວົ້າງ່າຍໆວ່າຄືເຈາະແບບມາດຕະຖານ ທຸກຄົນກະວ່າແມ່ນເນາະ. ກະເຈາະໄປໃສ່ບໍ່ໄດ້ ເຮົາກະບໍ່ກ້າເອົາເງິນນະ ບໍ່ກ້າເອົາເງິນເນາະ. ໂດຍ ຖືກແລ້ວ ອ້າຍເວົ້າຖືກແລ້ວ ກະຄືຢາກໃຫ້ມັນມາດຕະຖານແມ່ນບໍ່? ຢາກໃຫ້ເພິ່ນໄວ້ເນື້ອເຊື່ອໃຈແມ່ນບໍ່? ກະຄືອັນມາເຈາະແລ້ວນ້ຳບໍ່ອອກ ເຂົາເຈົ້າວ່າສ້າງໃດ ສ້າງບ້ານນັ້ນບ້ານນີ້ ມາສຸດໜ້າເຂົາເຈົ້າກະບໍ່ຢາກເຈາະແມ່ນບໍ່? ຄ່ຳແລ້ວທຸກຄົນ ບາດນີ້ເນາະ ກະຄືຍັງບໍ່ແລ້ວເທື່ອເນາະ ກະວ່າແມ່ນເນາະ. ໂອ້ ທາງສ້າງເພິ່ນເນາະ. ມັນຈະສີດເນາະທຸກຄົນເນາະ. ກະຄືບ່າວສັນຍາບໍ່ໄດ້ກັບທຸກຄົນເນາະ ມື້ນີ້ເນາະ. ກະຕາເວັນກະຄ່ຳ ກະຕາເວັນຕົກໝົກຕາຍແລ້ວທຸກຄົນ. ກະນົກກັບເຮືອນກັບຊານແຫຼະເນາະ ເວົ້າງ່າຍໆເນາະ. ກະຄືທາງເຮົາກະຍັງບໍ່ໄດ້ກັບເທື່ອທຸກຄົນ ຈະໄດ້ຢູ່ນຳນ້ອງເພິ່ນເນາະ. ພຸ້ນແຫຼະ ມື້ອື່ນເຊົ້າພຸ້ນແຫຼະຈັ່ງຊິໄດ້ກັບທຸກຄົນ. ຄືທາງສ້າງເພິ່ນກະບໍ່ແລ້ວງ່າຍເພິ່ນວ່າເນາະ. ໝົດຈັກລົດແລ້ວມື້ນີ້ຮະ? ໝົດຈັກລົດແລ້ວ? ແປດ ແປດລົດແລ້ວ. ວ່າແປດ ໂອ້ ແປດກະປຸ້ຍອັນນີ້ ໝົດສີ່ເທື່ອແລ້ວເນາະ. ແປດແລ້ວເນາະ. ເວົ້າງ່າຍໆຄືບໍ່ແລ້ວງ່າຍເນາະທຸກຄົນເນາະ ຍັງອີກດົນ. ແລ້ວບໍ່ອ້າຍ ມື້ນີ້ກະວ່າ ນ້ຳມັນຍັງບໍ່ທັນຮອດບໍ່? ຮອດແລ້ວ ແຕ່ວ່າມັນບໍ່ທັນຫຼາຍ ບໍ່ຫຼາຍ ມັນຖືກສາຍມັນນະ. ໂອ້ ມັນຖືກອ່າງມັນ ມັນຖືກອ່າງມັນແທ້ນັ້ນ ມັນບຸບໂລດ ມັນບຸບໂລດເນາະ. ອັນນີ້ຮອດແລ້ວນ້ຳເນາະ. ຮອດແຕ່ບໍ່ຫຼາຍ ຫຼາຍໃນຄວາມໝາຍ ຄັນເຮົາເຊົານີ້ມັນກະໄດ້ບໍ່ຫຼາຍເນາະ. ເອີ ມັນກະໄດ້ 22 ແມັດເດ້. ໂອ້ 30 ປາຍພຸ້ນແລ້ວ. ອັນນີ້ກະຫາໄດ້ 22 ແມັດ 30 ປາຍ. ໂອ້ ຍັງອີກຫຼາຍເຕີບເນາະ ແມ່ນດອກ ກະຍັງອີກ 10 ປາຍ. ເຮົາກະຈົ່ງໃຫ້ມັນກະພໍໃສ່ນະ ກະບໍ່ໄດ້ກະໃສ່ບໍ່ໝົດ. ໂອ້ ໃສ່ບໍ່ໝົດເນາະ. ເວົ້າງ່າຍໆວ່າຄືເຈາະແບບມາດຕະຖານ ທຸກຄົນກະວ່າແມ່ນເນາະ. ກະເຈາະໄປ ຍ ຖືກແລ້ວ ອ້າຍເວົ້າຖືກແລ້ວ ກໍຄືຢາກໃຫ້ມັນມາດຕະຖານແມ່ນບໍ່? ຢາກໃຫ້ເພິ່ນໄວ້ເນື້ອເຊື່ອໃຈແມ່ນບໍ່? ກໍຄືອັນມາເຈາະແລ້ວນ້ຳບໍ່ອອກ ເຂົາເຈົ້າວ່າຊ່າງໃດ ຊ່າງບ້ານນັ້ນບ້ານນີ້ ມາສຸດໜ້າເຂົາເຈົ້າກໍບໍ່ຢາກເຈາະແມ່ນບໍ່? ອັນນີ້ກໍຄືເພິ່ນເຮັດແບບລະອຽດທຸກຄົນ. ເຈາະໃຫ້ລຸງໂຈ້ຍແລ້ວມັນຍັງໄດ້ໃສເດ້. ໂອ້ ເຈົ້າບໍ່ເຈາະລຸງໂຈ້ຍ? ໂອ້ ສະແດງວ່າຊ່າງທີ່ເຈາະໃຫ້ລຸງໂຈ້ຍເນາະນີ້ເນາະ. ແຕ່ວ່າບໍ່ແລ້ວເທື່ອເນາະທຸກຄົນເນາະ ກໍຄືທາງຊ່າງກໍໜ້າຈະພັກຢູ່ຈຸດຊຸມນີ້ແຫຼະເນາະທຸກຄົນເນາະ. ເຮົາກໍຊິໄດ້ພັກຜ່ອນນຳນ້ອງອາເບີຍເພິ່ນທຸກຄົນເນາະ. ກໍຄືທາງນ້ອງເພິ່ນຢາກໃຫ້ບ່າວສັນຍານອນນຳທຸກຄົນ ແຕ່ບໍ່ຮູ້ວ່າຊິນອນໄດ້ຫຼືບໍ່ເນາະ ເພາະວ່າເຮົາບໍ່ມີບ່ອນໄວ້ລົດທຸກຄົນ ນອກຈາກເຂົ້າຈຸດຊຸມພຸ້ນເນາະ ເຂົ້າໄປຫາຊື້ກະຈົງກະແຈມາລັອກລົດເນາະ ກໍຄືຫວ່າງໃນນີ້ທຸກຄົນ ເວົ້າງ່າຍໆເນາະ ກໍຄືວັນຊືນນີ້ເນາະ ເຂົາເຈົ້າລັກລົດໃນຈຸດຊຸມເນາະ. ອັນນີ້ກໍບ່າວສັນຍາກໍຄິດຢ້ານເນາະທຸກຄົນ ກໍຊິເຂົ້າຫາຊື້ກະແຈຢູ່ຈຸດຊຸມພຸ້ນແຫຼະທຸກຄົນ. ເບິ່ງໄປເບິ່ງມາມັນກໍລົງໄວຢູ່ເດ້ເນາະ. ຄັນວ່າມັນໄດ້ ນ້ຳມັນຫັ້ນຈະບົກທຸກຄົນເນາະ ນ້ຳມັນຫັ້ນຈະບົກ. ຄັນກາບໃດທີ່ນ້ຳມັນຫັ້ນບໍ່ບົກ ຄືນ້ຳສ້າງບາດານນີ້ຍັງໃຊ້ບໍ່ໄດ້. ມື້ອື່ນກໍໜ້າຈະສູບໄດ້ເນາະທຸກຄົນ ໜ້າຈະສຳເລັດເນາະ. ຄືທາງເຮົາກະຊິໄດ້ກັບບ້ານເນາະ ມື້ອື່ນເນາະທຸກຄົນເນາະ ຕອນເຊົ້າເນາະ ກໍປະມານ 7 ໂມງເນາະ. ກໍຄືເຮົານັດຊ່າງເຈາະນ້ຳບາດານຄືກັນທຸກຄົນ ຄືເຈາະໃຫ້ທາງປ້າໃບເພິ່ນເນາະ. ບ່າວສັນຍາຊິເຂົ້າໃນບ້ານເນາະທຸກຄົນ ກໍຄືເຂົ້າທາງຈຸດສຸມເນາະ ກໍຈະມາຜູກເປ້ນອນນີ້ເນາະ ເພາະວ່າເຮົາຊິຈອດລົດໄວ້ບ່ອນນີ້ທຸກຄົນເນາະ. ກໍຄືນອນນຳນ້ອງເພິ່ນກ່ອນມື້ນີ້ເນາະ ມື້ດຽວນີ້ເນາະ. ແຕ່ບໍ່ຮູ້ວ່າຊິຜູກໄດ້ຫຼືບໍ່ເນາະທຸກຄົນ ຢ້ານມັນຫັກເນາະ. ບັນຍາກາດເດືອນ 4 ເດືອນ 5 ຍັງໜາວຢູ່. ໄປໄດ້ຊ່າງເມືອແລ້ວບໍ່? ໂອ້ ໂອ້ ເອົາ ສະບາຍດີບໍ່ລະ? ບໍ່ແລ້ວດອກມື້ນີ້ເນາະ. ເອີ ບໍ່ແລ້ວ ມາຕອນເຊົ້າ. ໂອ້ ເພິ່ນ ຈະວ່າກັນໃໝ່. ເພິ່ນພັກຜ່ອນນະແຊນີ້ຫະ. ມີເຮືອນພີ່ນ້ອງເພິ່ນ. ໂອ້ ເພິ່ນມີເຮືອນພີ່ນ້ອງ. ເພາະວ່າບໍ່ແລ້ວ ເພິ່ນຈະນອນຢູ່ກໍໄດ້ ນອນນາເບີຍແຮ່ງດີ. ໂອ້ ນອນນາເບີຍແຮ່ງດີເນາະ. ເອີ ແມ່ນລະ ເຮົາເປັນໝູ່ເປັນຄູ່ກັນ. ເພາະວ່າເຮົາກະຊິໄດ້ນອນນຳກັນເນາະ. ແມ່ນ ເຮືອນກໍມີເປັນທີ່ຮຽບຮ້ອຍ ນອນໃສກໍໄດ້ບາດນີ້ເນາະ. ໂດຍ ໂດຍ ໂດຍ. ແຮ່ງດີແຫຼະ ດີໃຈນຳເພິ່ນ. ອັນນີ້ຄືທໍ່ຫຍັງອັນນີ້ຫະ? ທໍ່ຫຍັງເຮີ້ຍ? ທໍ່ນຳ ນີ້ແຫຼະ ທໍ່ຫົນທາງນີ້. ໂອ້ ທໍ່ຫົນທາງເນາະ. ແມ່ນ ທໍ່ໂຄງການ. ໂດຍ ໂດຍ ທໍ່ໂຄງການເນາະທຸກຄົນເນາະ. ເອົາ ກໍຄືທາງເຮົາກໍຊິໄດ້ເຂົ້າຈຸດສຸມຄືກັນເນາະທຸກຄົນເນາະ ເພາະວ່າຊິໄປຫາຊື້ແນວລັອກລົດເນາະ ແລ້ວກະຊື້ເປມາຜູກນອນທຸກຄົນ. ບ່າວສັນຍາຄິດວ່ານ້ອງອາເບີຍເພິ່ນຍັງບໍ່ແລ້ວເນາະທຸກຄົນ ສຸດທ້າຍກໍແລ້ວເນາະ. ໂອ້ ນີ້ຈະເປັນອັນແຜ່ນສາກນ້ອງເນາະ. ເບີຍ ມາເກັບໄວ້ແມ່ນີ້ ມັນຄ່ຳມັນມືດແລ້ວ. ມາເກັບໄວ້ ມາເກັບໄວ້ເນາະທຸກຄົນເນາະ ໃຫ້ນ້ອງເພິ່ນເກັບໄວ້ ມັນຄ່ຳແລ້ວ. ເອົາແຫຼະ ເປັນຫຍັງ ເກັບໄວ້. ໂອ້ ເຊລາເຊລ ເກາະ ເກາະ ເກາະເອົາດີໆ. ໂອ້ ໄປ ເກາະຢູ່ໃສ ມັນບໍ່ມີເກາະ ເກາະ ປະຫັ້ນແຫຼະ ມັນກະຊິມີບ່ອນເກາະຢູ່ດອກ. ວ່າແລ້ວ ເອົາ ມັນຄືຫຸງຫັ້ນນະຫະ ມັນເຖິງເວລາມັນແລ້ວບໍ່? ຍັງແຫຼະ. ເອົາ ມັນຄືຫຸງຊະ? ເອົາໄປຕອງມັນ ມັນກໍຫຸງ. ເອີ ຕອງແລ້ວຫຸງບໍ່? ບ່າວຫຼ້າຈະເກາະໄວ້ໃນໃສນີ້ຫະ? ແຂວນດູໂຕຫັ້ນເຮີ້ຍ ຜູ້ສູງນີ້ຫະ. ຊິແຂວນເອົາໄດ້ ໄດ້ອັນນີ້. ເອົາ ມັນຄືຫຼຸດອັນນີ້ຫະ? ເປັນແນວມັນເພ ແລ້ວເຂົາປ່ຽນໃຫ້. ໂອ້ ໂດຍ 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 ໂດຍ. ມັນຄືຫຸງແຕ່ເວັນແທ້ບ່າວຫຼ້າ? ຜູກໄປໃນນີ້ບໍ່ໄດ້ບໍ່? ນີ້ຜູກກົກເສົານີ້ຍິງມາພີ້ເດ້. ໄດ້ ຍິງມາພີ້ເນາະ ຍິງມາທາງຫົນທາງນີ້ເນາະ. ເອີ ມັນຈະງ່າຍເນາະທຸກຄົນເນາະ. ເຊືອກມີບໍ່ຢູ່ເທິງເບີຍ? ບໍ່ມີ ບໍ່ມີອີ່ຫຼີທຸກຄົນເນາະ. ເອົາເຊືອກມັດດ້ວຍ ຄຸມໄດ້ມີ ມັນກໍຊິບໍ່ໝົດ ບໍ່ເບິດ ບໍ່ເບິດ ບໍ່ໝົດ ບໍ່ໝົດ. ນີ້ຜູກໄວ້ນີ້ ນີ້ ປະໄວ້ລຸ່ມຫັ້ນແຫຼະ. ຫຼືວ່າຊິຕັ້ງມາແບບນີ້ບໍ່? ເອີ ຕັ້ງກ່ອນເດີ ຊິຕັ້ງປະໃນນີ້ເລີຍບໍ່? ແມ່ນໆໆ ມັນກໍແສງເຂົ້າມາ. ມັນຄືຫຸງແຕ່ເວັນແທ້ບ່າວຫຼ້າ? ໂອ້ ມັນມືດແລ້ວມັນຈະຫຸງມາເລີຍເນາະ. ນີ້ເນາະທຸກຄົນເນາະ ຈະປິ່ນໄວ້ພີ້ ໃຫ້ມັນສະຫວ່າງມາທາງນີ້ເນາະ ມັນກະຊິສະດວກສະບາຍແດ່. ເຮົາກະຈະໄດ້ເຂົ້າຈຸດສຸມແລ້ວເນາະທຸກຄົນເນາະ ເພາະວ່າມັນຄ່ຳມັນມືດແລ້ວ ໄປຫາຊື້ແນວມາລັອກລົດກໍວ່າແມ່ນ. ຄືທາງຊ່າງເພິ່ນກະ ເພິ່ນບໍ່ໄດ້ເຊົາງ່າຍເນາະ ເພິ່ນວ່າປະມານ 7-8 ໂມງຈັ່ງຊິເຊົາ ປະມານ 7-8 ໂມງ ເຖິງບໍ່ເຖິງກະເພິ່ນຊິເຊົາ ເພາະວ່າເພິ່ນຢາກໃຫ້ມັນແລ້ວໄວຕອນເຊົ້າເນາະ. ເພິ່ນກະຄືຕິດງານຫຼາຍທຸກຄົນ ກໍວ່າແມ່ນເນາະ ຕິດງານຫຼາຍບ່ອນ. ໂອ້ ຄັນມີ FC ທ່ານໃດເນາະທຸກຄົນ ຫຼືວ່າອັນຢາກມາຊ່ວຍເຫຼືອນ້ອງເນາະ ກະຕິດຕໍ່ມາໄດ້ເນາະ. ກະຄືທາງນ້ອງອາເບີຍເພິ່ນນີ້ກະ ໃນເມື່ອບໍ່ມີພໍ່ບໍ່ມີແມ່ເນາະທຸກຄົນ ກໍວ່າແມ່ນເນາະ ກະຄືຂາດເຂີນ ຫຼືວ່າຄວາມອົບອຸ່ນເນາະ ກະຄືອັນລັກຫົວລັກຮາວກະຍັງບໍ່ທັນໄດ້ເທື່ອທຸກຄົນເນາະ. ກະຕ໊ອບກະຈະເປັນກະຕ໊ອບນ້ອຍໆເນາະ ເພາະວ່າເຮັດສ່ຳເຫື່ອສ່ຳແຮງກໍວ່າແມ່ນເນາະທຸກຄົນເນາະ. ຖ້າມີຜູ້ໃຫຍ່ໃຈດີຊ່ວຍເຫຼືອ ເຮົາກະຈະໄດ້ປະສານງານຕໍ່ ຫຼືວ່າເຮັດໃຫ້ເພິ່ນໃໝ່ເນາະທຸກຄົນ. ແຕ່ວ່າຕອນນີ້ມີງົບຢູ່ສ່ຳນີ້ທຸກຄົນ ກະເຮົາຈະໄດ້ສ້າງກະຕ໊ອບສ່ຳນີ້ເນາະ. ເອົາ ທຸກຄົນ ເວົ້າຫຼາຍຢາຍຫ່າງເນາະ ຄລິບນີ້ກະບໍ່ມີຫຍັງຫຼາຍເນາະ. ບ່າວສັນຍາກະຊິໄດ້ອຳລາພາຈາກເນາະ ເພາະວ່າຊິໄດ້ເຂົ້າຈຸດສຸມ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີທຸກຄົນ. ຈັ່ງໃດກະຝາກກົດໄລກົດແຊ ຊ່ວຍກົດ Subscribe ໃຫ້ບ່າວສັນຍາແດ່ເດີທຸກຄົນ ເພື່ອເປັນກຳລັງໃຈ ແລະກະບໍ່ພາດຄລິບໃໝ່ໆຂອງບ່າວສັນຍາ. ຂໍຂອບໃຈ.